ການຈັດງານວາງສະແດງ ແລະ ຂາຍສິນຄ້າ ໃນງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີທີ່ທ່າວັດຈັນ ປະຈຳປີ 2025 ທີ່ຫາກໍຜ່ານມານີ້ ແມ່ນມີຄວາມເປັນລະບຽບຮຽບຮ້ອຍ, ທັງຮັກສາໄດ້ຄວາມສະຫງົບປອດໄພເປັນຢ່າງດີ. ໃນໄລຍະການຈັດງານບຸນອອກພັນສາປະວາລະນາ ແລະ ຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ນັບແຕ່ວັນທີ 4 ຫາ 8 ຕຸລາຜ່ານມາ, ທາງຄະນະກຳມະການຈັດງານບຸນ ກໍຄືອົງການປົກຄອງເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມອບໃຫ້ວິສາຫະກິດສ່ວນບຸກຄົນ ຮ້ານອາຫານຟູຈິວາລະ ແລະ ບໍລິສັດດາວເຮືອງ ເປັນຜູ້ສຳປະທານຈັດງານວາງສະແດງ ແລະ ຂາຍສິນຄ້າຕ່າງໆ. ໃນນັ້ນມີເຖິງ 500 ກວ່າຮ້ານ ທີ່ໄດ້ເຂົ້າຮ່ວມວາງສະແດງ ແລະ ຂາຍສິນຄ້າ, ເຊິ່ງພາກສ່ວນສຳປະທານແມ່ນໄດ້ມີຄວາມເອົາໃຈໃສ່ເປັນພິເສດ ເປັນຕົ້ນ ການປະດັບປະດາຕົບແຕ່ງຈັດສັນຄວາມເປັນລະບຽບຮຽບຮ້ອຍ, ທັງໄດ້ກຳນົດຈັດສັນເຂດວາງສະແດງສິນຄ້າປະເພດຕ່າງໆຢ່າງລະອຽດເຊັ່ນ ສິນຄ້າຕົວແບບໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າກະສິກຳ, ຫັດຖະກຳ, ເສື້ອຜ້າ, ອາຫານ, ເຄື່ອງດື່ມ, ຈຸດເຄື່ອງຫຼິ້ນສຳລັບເດັກນ້ອຍ ແລະ ອື່ນໆ ເພື່ອໃຫ້ມີຄວາມສວຍງາມ, ສ່ອງແສງເຖິງຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາ. ພ້ອມດຽວກັນນີ້ ຍັງໄດ້ອອກກົດລະບຽບຢ່າງເຂັ້ມງວດໃຫ້ຊາວຄ້າຂາຍທີ່ນຳເອົາສິນຄ້າເຂົ້າມາວາງສະແດງຕ້ອງເປັນເຈົ້າການຮັກສາຄວາມສະອາດ, ຮ່ວມກັນເກັບມ້ຽນສິ່ງເສດເຫຼືອຂອງຮ້ານຕົນເອງເປັນປະຈຳ ເພື່ອບໍ່ໃຫ້ມີຂີ້ເຫຍື້ອຕົກຄ້າງ ແລະ ຊະຊາຍ. ເວົ້າລວມແລ້ວ, ຕະຫຼອດໄລຍະຂອງການຈັດງານບຸນດັ່ງກ່າວ ແມ່ນສາມາດຮັກສາໄດ້ຄວາມເປັນລະບຽບຮຽບຮ້ອຍ ແລະ ສະຫງົບປອດໄພເປັນຢ່າງດີ. ທັງນີ້ກໍຍ້ອນຄວາມເອົາໃຈໃສ່, ນຳພາຊີ້ນຳຢ່າງໃກ້ຊິດ ຈາກການນຳນະຄອນຫຼວງວຽງຈັນ, ການນຳເມືອງຈັນທະບູລີ ແລະ ການປະກອບສ່ວນຈາກພາກສ່ວນຕ່າງໆ, ຈຶ່ງເຮັດໃຫ້ການຈັດງານບຸນອອກພັນສາ ແລະ ຊ່ວງເຮືອປະເພນີທ່າວັດຈັນ ປະຈຳປີ 2025 ປະສົບຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ພິເສດກໍແມ່ນງານວາງສະແດງ ແລະ ຂາຍສິນຄ້າຢູ່ພາຍໃນງານ, ເຊິ່ງໄດ້ສ້າງໂອກາດໃຫ້ປະຊາຊົນລາວບັນດາເຜົ່າໄດ້ມາຊື້ຂາຍແລກປ່ຽນບົດຮຽນ ແລະ ຊົມຜະລິດຕະພັນສິນຄ້າພາຍໃນ ແລະ ຕ່າງປະເທດຢ່າງກວ້າງຂວາງ.